ພາຄົນຮັກມາຮ່ວມໂຕະ ຄວນຈະຫານສາມ ຫຼື ຫານເຄິ່ງ ຈຶ່ງຈະເໝາະສົມ, ຍຸຕິທຳ ແລະ ບໍ່ທຳລາຍມິດຕະພາບ. ໃນສັງຄົມປັດຈຸບັນ, ການນັດພົບປະສັງສັນຮັບປະທານອາຫານຮ່ວມກັນລະຫວ່າງໝູ່ເພື່ອນ ຖືເປັນກິດຈະກຳທີ່ນິຍົມກັນຢ່າງແຜ່ຫຼາຍ. ແນວໃດກໍຕາມ, ໜຶ່ງໃນປະເດັນທາງສັງຄົມທີ່ມັກເກີດເປັນຂໍ້ຖົກຖຽງ ແລະ ສ້າງຄວາມອຶດອັດໃຈຢູ່ສະເໝີ ແມ່ນກໍລະນີທີ່ໝູ່ເພື່ອນພາຄົນຮັກ, ແຟນ ຫຼື ຜູ້ຕິດຕາມມາຮ່ວມໂຕະນຳກັນ, ເຮັດໃຫ້ມີຜູ້ຮ່ວມກິນນຳກັນທັງໝົດສາມຄົນ. ເມື່ອຮອດເວລາຊຳລະເງິນ, ຄວນຈະແບ່ງຈ່າຍແບບໃດຈຶ່ງຈະເໝາະສົມ, ຍຸຕິທຳ ແລະ ບໍ່ທຳລາຍມິດຕະພາບ? ອີງຕາມຫຼັກການມາລະຍາດທາງສັງຄົມຂັ້ນພື້ນຖານ ແລະ ຄວາມເປັນທຳໃນການແບ່ງຈ່າຍຄ່າໃຊ້ຈ່າຍ, ຜູ້ຊ່ຽວຊານດ້ານພຶດຕິກຳສັງຄົມໄດ້ໃຫ້ຄຳແນະນຳໃນກໍລະນີດັ່ງກ່າວໄວ້ຢ່າງຊັດເຈນວ່າ, ການແບ່ງຈ່າຍທີ່ຖືກຕ້ອງທີ່ສຸດຄວນໄລ່ຕາມຈຳນວນຄົນທີ່ຮັບປະທານຕົວຈິງ, ນັ້ນກໍຄືການຫານສາມສ່ວນເທົ່າກັນ. ສຳລັບແນວທາງໃນການປະຕິບັດທີ່ເໝາະສົມ, ຜູ້ຂຽນເຫັນວ່າ ການຈ່າຍແຍກ ຫຼື ຫານເທົ່າໆກັນນັ້ນເປັນການເໝາະສົມ ແລະ ຍຸຕິທຳ, ໂດຍມີເຫດການຄື ການຫານສາມ, ເນື່ອງຈາກຄົນຮັກຂອງໝູ່ທີ່ມາຮ່ວມໂຕະ ຖືເປັນບຸກຄົນໜຶ່ງທີ່ໄດ້ຮ່ວມຮັບປະທານອາຫານ ແລະ ຊົມໃຊ້ບໍລິການ. ດັ່ງນັ້ນ, ຄ່າໃຊ້ຈ່າຍທັງໝົດຈຶ່ງຄວນຖືກແບ່ງອອກເປັນສາມສ່ວນ. ໃນກໍລະນີນີ້, ຫາກທ່ານເຊິ່ງມາຄົນດຽວ, ຄວນຮັບຜິດຊອບພຽງແຕ່ໜຶ່ງສ່ວນ, ໜຶ່ງໃນສາມຂອງຄ່າອາຫານທັງໝົດ. ສ່ວນອີກສອງສ່ວນນັ້ນ, ໝູ່ຂອງທ່ານອາດຈະເປັນຜູ້ຈ່າຍແທນແຟນຂອງຕົນເອງ ຫຼື ແຟນຂອງໝູ່ຈະຈ່າຍໃນສ່ວນຂອງຕົນເອງ, ກໍຂຶ້ນກັບການຕົກລົງກັນພາຍໃນຄູ່ຂອງເຂົາເຈົ້າ. ເປັນຫຍັງຈຶ່ງບໍ່ຄວນຫານສອງ? ເຫດຜົນກໍຍ້ອນວ່າ ການແບ່ງຄ່າອາຫານອອກເປັນສອງສ່ວນເທົ່າກັນ, ທ່ານຈ່າຍ 50 ແລະ ໝູ່ພ້ອມແຟນຈ່າຍ 50 ຖືເປັນການເອົາປຽບຄົນທີ່ມາຄົນດຽວຢ່າງຊັດເຈນ. ເນື່ອງຈາກທ່ານໄດ້ຮັບປະທານພຽງແຕ່ຄົນດຽວ, ແຕ່ຕ້ອງມາແບກຮັບຄ່າໃຊ້ຈ່າຍໃນອັດຕາສ່ວນທີ່ຫຼາຍກວ່າຄວາມເປັນຈິງ. ພຶດຕິກຳນີ້ຖືວ່າຜິດຫຼັກມາລະຍາດທາງສັງຄົມ ແລະ ໃນທາງກັບກັນ, ຖ້າຫາກເຮົາເປັນຝ່າຍເອົາໝູ່ຄູ່ ຫຼື ແຟນໄປຮ່ວມໂຕະນຳ ແລ້ວຂໍແບ່ງຫານສອງ, ທ່ານຄິດວ່າຝ່າຍກົງກັນຂ້າມຈະຄິດແນວໃດ? ຢ່າງໃດກໍຕາມ, ໃນກໍລະນີຍົກເວັ້ນການຫານແບບອື່ນ ອາດເກີດຂຶ້ນໄດ້ໃນກໍລະນີທີ່ມີການຕົກລົງກັນລ່ວງໜ້າຢ່າງຊັດເຈນ ເຊັ່ນ ໝູ່ຂອງທ່ານຂໍເປັນເຈົ້າພາບລ້ຽງເອງທັງໝົດ ຫຼື ມີການສັ່ງອາຫານຈານດຽວແຍກໃຜລາວ ແລ້ວຈ່າຍຕາມຈຳນວນຕົນເອງກິນຕົວຈິງ. ບັນຫາເລື່ອງການແບ່ງຈ່າຍຄ່າອາຫານ ອາດເບິ່ງຄືເປັນເລື່ອງເລັກນ້ອຍ, ແຕ່ກໍເປັນປັດໄຈສຳຄັນທີ່ເຮັດໃຫ້ຫຼາຍມິດຕະພາບຕ້ອງສັ່ນຄອນ. ດັ່ງນັ້ນ, ວິທີການທີ່ດີທີ່ສຸດຄືການສື່ສານຢ່າງກົງໄປກົງມາ ແລະ ໂປ່ງໃສ. ສຳລັບຜູ້ທີ່ພາຄົນຮັກໄປຮ່ວມວົງນຳໝູ່ເພື່ອນ, ການສະແດງຄວາມຊັດເຈນໃນການຮັບຜິດຊອບຄ່າໃຊ້ຈ່າຍຂອງຕົນເອງ ແລະ ຜູ້ຕິດຕາມຢ່າງຍຸຕິທຳ ຖືເປັນການໃຫ້ກຽດເຊິ່ງກັນແລະກັນ, ສະແດງເຖິງວຸດທິພາວະ ແລະ ຊ່ວຍຮັກສາສາຍສຳພັນອັນດີງາມລະຫວ່າງໝູ່ເພື່ອນໃຫ້ຍືນຍາວຕະຫຼອດໄປ.